ສະບາຍດີ. ເອົາ ຢູ່ໃນຄລິບນີ້ເຮົາມາຄິດໄລ່ເນື້ອທີ່ຂອງຮູບສີ່ແຈ ເຊິ່ງວ່າແຕ່ລະຂ້າງແມ່ນບໍ່ເທົ່າກັນເນາະ ແລ້ວກະບໍ່ແມ່ນຮູບສີ່ແຈສາກ ຫຼືວ່າຮູບຈັດຕຸລັດ. ເຮົາມາເບິ່ງກັນເດີ. ລະການຄິດໄລ່ອີກວິທີໜຶ່ງທີ່ວ່າຫຼາຍຄົນກະນິຍົມໃຊ້ເນາະ ກະແມ່ນເຮົາຈະໄລ່ແບບນີ້. ກ່ອນອື່ນໝົດເຮົາຈະຊອກຄ່າສະເລ່ຍລະຫວ່າງຂ້າງເຊິ່ງໜ້າກັນເນາະ ຄືຂ້າງນີ້ກັບຂ້າງນີ້. ຕົວຢ່າງວ່າ ອາຈານສົມມຸດລວງຍາວເທົ່າ A ເນາະ ເອົາຂ້າງນີ້ບວກກັນຫານສອງ 80 ແມັດ ບວກ 120 ແມັດ ຕົວຢ່າງວ່າ ແລ້ວເອົາມາສ່ວນສອງ ອອກຢູ່ 200 ແມັດ ຫານສອງ ອອກຢູ່ 100 ແມັດເນາະ ອອກ 100 ເປັນຂ້າງໜຶ່ງເນາະ. ບາດນີ້ເອົາຂ້າງນີ້ບວກກັນຫານສອງອີກ ອ້າວ ສົມມຸດເປັນ B 90 ແມັດ ບວກ 60 ແມັດ ຫານສອງ ອອກຢູ່ 150 150 ຫານສອງກໍເທົ່າກັບ ອັນນ່າ 75 ແມັດ. ຫຼັງນັ້ນເນື້ອທີ່ເນາະ ເນື້ອທີ່ທີ່ເຮົາຕ້ອງການຊອກເນື້ອທີ່ນີ້ ຈຶ່ງເທົ່າກັບເອົາຂ້າງສອງຂ້າງນີ້ຄູນກັນເນາະ ກໍຄືເອົາ 100 ແມັດ ມາຄູນໃຫ້ 75 ແມັດເນາະ. ເຮົາໄລ່ຂ້າງສະເລ່ຍແລ້ວ ໄລ່ຕາມເນື້ອທີ່ຂອງຮູບສີ່ແຈສາກ ກໍຄືອອກຢູ່ 7500 ຕາແມັດເນາະ. ອັນນີ້ແມ່ນຄິດໄລ່ເນື້ອທີ່ຂອງຮູບສີ່ແຈ ທີ່ແຕ່ລະຂ້າງບໍ່ເທົ່າກັນເນາະ. ແຕ່ຖາມວ່າມັນຊິຊັດເຈນບໍ່ ກະບໍ່ 100% ເນາະ ວິທີນີ້ ມັນອາດຈະໄລ່ຄ່າໃກ້ຄຽງ ເພາະວ່າຖ້າວ່າມັນຊິຖືກແທ້ ຫຼືວ່າຊິຊັດເຈນໄປກວ່ານີ້ ແມ່ນເຮົາຈະຕ້ອງໄດ້ແທກເນາະ ແທກຮູບນີ້ເປັນຮູບຍ່ອຍເຂົ້າໄປອີກ ໃຫ້ມັນສາກເນາະ ຫາວິທີແທກ. ຕົວຢ່າງວ່າອາດຈະຕັດລົງມານີ້ບໍ່ເນາະ ໃຫ້ມັນໄລ່ເປັນຮູບສາມແຈ ແລ້ວກໍໄລ່ເປັນຮູບນ້ອຍໆເນາະ. ໂຕນີ້ມັນບໍ່ສະເໝີກັນ ຕັດອອກມາໃຫ້ມັນສາກ ໂຕນີ້ເປັນຮູບສີ່ແຈສາກ ໂຕນີ້ເປັນຮູບສາມແຈບໍ່ ສາກບໍ່ ຫຼືວ່າສາມແຈທົ່ວໄປກໍໄດ້ເນາະ. ແລ້ວກໍໄລ່ຮູບຂອງໃຜຂອງມັນ ໂຕນີ້ຈະຊັດເຈນກວ່າເນາະ. ແຕ່ວ່າວິທີນີ້ກໍຫຼາຍຄົນເອົາໄປໃຊ້ຢູ່ເນາະ ກໍອອກຄືກັນ ແຕ່ວ່າບໍ່ຊັດເຈນເນາະ ສາມາດໃຊ້ໄດ້. ແລະວິທີນີ້ເອົາຂ້າງບວກກັນສະເລ່ຍອອກມານີ້ ເນື້ອທີ່ມັນຈະອອກຫຼາຍເນາະ ອອກຫຼາຍກວ່າປົກກະຕິເນາະ ແຕ່ກໍບໍ່ຫຼາຍແຮງປານໃດດອກເນາະ ແຕ່ວ່າກໍໃຊ້ໄດ້. ກັບວິທີທີ່ວ່າເຮົາຕັດຮອດເປັນຮູບນ້ອຍໆນີ້ ໃຫ້ມັນໄດ້ຮູບສາມແຈ ຫຼືວ່າຮູບສີ່ແຈສາກນີ້ ໂຕນີ້ຈະລະອຽດກວ່າເນາະ ແທກເປັນຕອນນ້ອຍໆ ແລ້ວກໍຈະມາບວກກັນໄລ່ເນື້ອທີ່ຂອງໃຜຂອງມັນ. ວິທີນີ້ອາດຈະໄລ່ເນື້ອທີ່ທີ່ຊັດເຈນກວ່າເນາະ. ແລະສຳລັບ ອັນນ່າ ຮູບສາມແຈເນາະ ຄັນມັນເປັນຮູບສາມແຈທົ່ວໄປ ກໍສາມາດໃຊ້ສູດໂຕນີ້ໄດ້ເນາະ. ອັນນີ້ແມ່ນຮູບສາມແຈທົ່ວໄປ ແຕ່ລະຂ້າງເຮົາຮູ້ເບິດແລ້ວ ທີ່ວ່າມັນບໍ່ເທົ່າກັນ ບໍ່ແມ່ນຮູບສາມແຈສາກ ແມ່ນໃຊ້ສູດໂຕນີ້ໄດ້ເນາະ ເຊິ່ງອາຈານອະທິບາຍໄປແລ້ວໃນຄລິບນັ້ນ.